ຍັງພໍ່ແມ່ບິດາມານດາຜູ້ທີ່ບໍ່ມີປັນຍາໃຫ້ມີປັນຍາ. ປັນຍາໃນທີ່ນີ້ໝາຍເຖິງປັນຍາທາງທຳເດ້ ບໍ່ແມ່ນໂລກິຍະປັນຍາເດ້ ໂລກຸດຕະລະປັນຍາ. ຄືໃຫ້ເພິ່ນຮູ້ ເພິ່ນເຂົ້າໃຈໃນຫຼັກທຳຄຳສັ່ງສອນຂອງພະຜູ້ມີພະພາກເຈົ້າ. ເອົາງ່າຍໆ ຄືເຂົ້າໃຈໃນສັດຈະຄວາມຈິງ. ຄຳສອນຂອງພະພຸດທະເຈົ້າກັບສັດຈະຄວາມຈິງເປັນອັນດຽວກັນ. ຄຳສອນຂອງພະພຸດທະເຈົ້າກັບກຳເປັນອັນດຽວກັນ. ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ອັນນັ້ນລະຄືຄຳສອນ ອັນນັ້ນລະຄືສັດຈະຄວາມຈິງ ເປັນຕົວດຽວກັນເລີຍເດ້. ບໍ່ແມ່ນວ່າເລື່ອງຄວາມເຊື່ອເດ້ຄຳສອນນະ ເວົ້າເລື່ອງສັດຈະຄວາມຈິງ. ໃນຄວາມເຊື່ອຄືເຊື່ອໃນສາສະໜາຊື່ໆ ຄຳສອນຕົວນັ້ນ ຄຳສອນຕົວນີ້ ແມ່ນບໍ່ລະ? ແຕ່ວ່າຄຳສອນຂອງພຸດທະເຈົ້າເພິ່ນສອນວ່າເລື່ອງກຳເນາະເດ້ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ຄືຕົວນີ້ມີປັນຍາຮອບຮູ້ໃນກອງສັງຂານ ກະທຳສິ່ງໃດຍ່ອມໄດ້ສິ່ງນັ້ນ ແລະ ສັງຂານມັນເປັນຂອງບໍ່ທ່ຽງ ມັນເປັນທຸກ ເປັນອະນັດຕາ. ຄົນເຮົາເກີດຂຶ້ນ ຕັ້ງຢູ່ ດັບໄປ ເມື່ອມີເກີດຕ້ອງມີຕາຍ ເມື່ອມີເກີດຕ້ອງມີແກ່ ມີເຈັບ ມີຕາຍ ແມ່ນບໍ່ລະ? ເປັນເລື່ອງທຳມະດາເດີ. ຈັ່ງຊັ້ນພໍ່ແມ່ຢ່າໄປຍຶດຕິດຖືໝັ້ນກັບກາຍສັງຂານຫຼາຍ. ເຮືອນຊານບ້ານຊ່ອງ ລົດຍານພາຫະນະ ໄດ້ມາມື້ໃດມື້ໜຶ່ງຕ້ອງເປ່ເພ ຕ້ອງເສຍໄປ. ດັ່ງຊັ້ນຢ່າໂສກເສົ້າເສຍໃຈຈົນເກີນປະມານ. ເວລາເສຍໄປກໍຢ່າໂສກເສົ້າ ເວລາໄດ້ມາກໍຢ່າດີອົກດີໃຈ ຍິ່ງພະຍອງຈົນເກີນໄປ. ແຕ່ໃຫ້ຕັ້ງຢູ່ໃນອຸເບກຂາ ເຫັນຕາມສັດຈະທຳຄວາມເປັນຈິງ ເບິ່ງຕາມທຳ ມີໄດ້ຍ່ອມມີເສຍ ເປັນຂອງຄູ່ກັນນະ. ໄດ້ມາເສຍໄປ ໄດ້ມາແລ້ວກໍເສື່ອມໄປ ເປັນຂອງຄູ່ກັນຢູ່ແລ້ວ. ຈຶ່ງວ່າອະນິດຈັງ ເປັນສິ່ງທີ່ບໍ່ທ່ຽງ ມີຄວາມເສື່ອມເປັນເບື້ອງໜ້າ. ວັດຖຸ ເງິນຄຳ ເຮືອນຊານບ້ານຊ່ອງເສື່ອມແນ່ນອນ. ແມ່ນແຕ່ຕົວຂອງເຮົາເອງ ຈາກນ້ອຍກໍໃຫຍ່ ໃຫຍ່ມາກໍເຖົ້າ ແມ່ນບໍ່ແລະ? ອັນນະ ຜົມທີ່ເຄີຍດຳເປັນຈັ່ງໃດ? ຂາວ. ແມ່ນບໍ່? ຂາວບໍ່? ຕາທີ່ເຄີຍໃສມົວ. ອັນນັ້ນລະມັນບໍ່ທ່ຽງນະ. ເມື່ອມັນບໍ່ທ່ຽງ ຖ້າເຮົາໄປຍຶດຕິດຖືໝັ້ນກັບມັນເປັນຈັ່ງໃດ? ທຸກບໍ່? ທຸກ. ທຸກເພາະຫຍັງ? ບໍ່ຢາກແກ່ ບໍ່ຢາກເຖົ້າ ບໍ່ຢາກໃຫ້ຜົມຂາວ ບໍ່ຢາກໃຫ້ຫົວລ້ານ ນີ້ແບບອາຈານນີ້ແງ່ເຂົ້າມາແລ້ວນີ້ ເຫັນບໍ່ນີ້? ເປັນຫຍັງ? ທຳອິດບໍ່ໄດ້ແງ່ເດ້ ຕອນຍັງເປັນໄວລຸ້ນຢູ່ນີ້ນະ. ອັນນີ້ອາຍຸ 31 ເລີ່ມແງ່ລະ. ອັນນີ້ຄືຄວາມບໍ່ທ່ຽງ. ເລັບມືເລັບຕີນ ຂໍອະໄພ ເຮົາມັນຕ້ອງໄດ້ຕັດໄດ້ອະນາໄມແມ່ນບໍ່? ເຄີຍມີບໍ່ ມັນປົ່ງແລ້ວມັນຕັດແລ້ວ ແລ້ວບໍ່ຕ້ອງຕັດອີກ? ບໍ່ໄດ້ເດ້ເນາະ ມັນຍາວອອກມາ. ເພາະຫຍັງ? ມັນບໍ່ທ່ຽງ. ເມື່ອໄປຍຶດຕິດຖືໝັ້ນໃນສິ່ງເຫຼົ່ານີ້ ມັນບໍ່ໄດ້ດັ່ງໃຈເຮົາ ເຮົາຈຶ່ງເປັນທຸກ. ສິ່ງໃດເປັນທຸກ ສິ່ງນັ້ນກໍເປັນອະນັດຕາ ເພາະມັນບໍ່ຢູ່ໃນການຄວບຄຸມ. ເຮົາຄິດວ່າຕົວຂອງເຮົາບໍ່? ຄິດວ່າ, ແຕ່ສຸດທ້າຍບໍ່ແມ່ນ, ເປັນພຽງແຕ່ທາດແຕ່ຂັນ ແມ່ນບໍ່? ຖ້າວ່າຕົວຂອງເຮົາ ເຮົາຕ້ອງສັ່ງມັນໄດ້. ຍາມມັນແກ່ ຍາມມັນເຈັບ ເຮົາສັ່ງໃຫ້ມັນເຊົາໄດ້ບໍ່? ບໍ່ໄດ້. ຍາມມັນຢາກຮ້າຍ ສັ່ງໃຫ້ມັນເຊົາໂກດກໍຍັງບໍ່ໄດ້, ພຽງແຕ່ຄວບຄຸມໃຈກໍຍັງຍາກ ແມ່ນບໍ່ລະ? ກໍເຊັ່ນວ່າຮ່າງກາຍທີ່ເປັນທາດສີ່ ດິນ ນ້ຳ ໄຟ ລົມນີ້ ແຮ່ງຄຸມບໍ່ໄດ້. ດັ່ງຊັ້ນເພິ່ນຈະວ່າເປັນອະນັດຕາ. ດັ່ງຊັ້ນຍັງພໍ່ແມ່ທີ່ບໍ່ມີປັນຍາ ທີ່ໄປຫຼົງຍຶດຕິດຖືໝັ້ນໃນສິ່ງເຫຼົ່ານີ້ ໃຫ້ເພິ່ນມີປັນຍາ ຄືສະຫຼັດອອກເຊິ່ງຄວາມຍຶດຖື, ຄວາມຖືຕົວຖືຕົນ ສະຫຼັດອອກໄປ. ມັນບໍ່ແມ່ນຂອງເຮົາ.